ມາທຸກຄົນ ມື້ນີ້ເຮົາມາຮຽນຮູ້ໂປຣແກຣມ ຄົນໄທເພິ່ນເອີ້ນວ່າແມ່ສູດຄູນເນາະ ແຕ່ໃນທີ່ນີ້ເຮົາຈະເວົ້າໃຫ້ເຂົ້າໃຈງ່າຍ ແລະ ໃຫ້ເຫັນພາບຊັດເຈນ ແມ່ນເຮົາກຳລັງສ້າງບັ້ງສູດໃຫ້ລະບົບໂປຣແກຣມຄອມພິວເຕີ. ໃນທີ່ນີ້ເຮົາຈະຂໍໃຫ້ອະທິບາຍໃຫ້ທຸກຄົນເຫັນພາບກ່ອນ ເຮົາຈະສ້າງແນວໃດ. ກ່ອນອື່ນໝົດ ເຮົາຕ້ອງເຂົ້າໃຈກ່ອນວ່າຮຽນຫຍັງ. ຢ່າງເຊັ່ນວ່າ ເຮົາສ້າງ ຢ່າງເຊັ່ນວ່າເຮົາໂຄງສ້າງໂປຣແກຣມທີ່ number ເຮົາປ້ອນໝາຍເລກເຂົ້າໄປ number in ໝາຍຄວາມວ່າຕົວເລກທວນ input ຫາກວ່າມີຄຳສັ່ງ input ນີ້ນຳງານແນວໃດ ຢູ່ໃນຈໍມັນກໍຈະສະແດງຜົນອອກມາ ທີ່ວ່າປ້ອນໝາຍເລກທີ່ຕ້ອງການຄູນ. ຕົວນີ້ເຮົາປ້ອນເລກທີ່ 34 34 ແລ້ວເຮົາລົງມາໃສ່ສູດນີ້ for i ແມ່ນ i ແມ່ນຈຳນວນ 1 ເຖິງບໍ່ເກີນ 13 ໝາຍຄວາມວ່າບໍ່ເກີນ 13 ກໍໝາຍຄວາມວ່າ 12 print number number ນີ້ number ທີ່ກົງໃສ່ກັບທີ່ລູກຄ້າປ້ອນເຂົ້າມາ 34 x ກໍຈະຈາກຈຳນວນ i ມັນກໍໝາຍຄວາມ 1 ເຖິງ 13 ນີ້. ແລະ ຫຼັງຈາກເຮົາຮູ້ທິດສະດີແລ້ວເນຍ ເຮົາມາເລີ່ມທົດລອງໄປພາກປະຕິບັດໄປນຳກັນ. number ເປັນບັ້ງສູດ 2 ຄູນ 1 ເຮົາໃຊ້ຄຳສັ່ງ for for in range ເນາະ ເຮົາໃສ່ 13 ມາ print print number. ໃນທີ່ນີ້ເຮົາມາທົດລອງນຳກັນເນາະ ຣັນເບິ່ງ ໝາຍເລກສູດຄູນ ເຮົາຈະໃສ່ ສົມມຸດໃສ່ 50 ໝາຍເລກຊັດເຈນເນາະ 50 ເຮົາພິມໝາຍເລກ ປ້ອນໃສ່ print number number ທີ່ເຮົາໃສ່ນັ້ນແຫຼະ 50 i i ແມ່ນຈຳນວນ 1 ເຖິງ 12 50 50 ຄູນ 1 50 ຄູນ 2 ອອກ 100 ນີ້ແມ່ນເທົ່າກັບ 50 ຄູນ 5 250 50 ຄູນ 50 ຄູນ 10 ເນາະ ຂໍໂທດ ແມ່ນ 500 50 ຄູນ 12 ແມ່ນ 600. ອັນນີ້ແມ່ນວິທີການສ້າງໃນການນຳໃຊ້ແມ່ສູດຄູນ ຫຼື ເຮົາເວົ້າໃຫ້ເຂົ້າໃຈງ່າຍວ່າບັ້ງສູດ. ສຳລັບໃນການນຳໃຊ້ ແລ້ວແຕ່ຜູ້ຄົນຈະໄປໝູນໃຊ້ວ່າຈະເອົາໄປໃຊ້ແນວໃດ ຈະໄປໃຊ້ນຳເກມບໍ ໃຊ້ລະບົບນຳການເງິນການທະນາຄານບໍ. ຈົບ ລາກ່ອນ ແລ້ວພົບກັນໃໝ່.